ເຈົ້າ ເຈົ້າ ເນາະ ມາເລີ່ມຂ່າວທຳອິດຂອງດຸກດິກກັນເລີຍ ໃນມື້ນີ້ກັບພາບບັນຍາກາດງານຖະແຫຼງຂ່າວມອບສາຍສະພາຍໃຫ້ກັບມິສເຕີ ອິນເຕີເນຊັນແນລ ລາວ 2019. ເປີດໂຕຢ່າງເປັນທາງການແລ້ວ ສຳລັບໂສມໜ້າສາວຄົນສຸດທ້າຍ ມິສເຕີ ອິນເຕີເນຊັນແນລ ລາວ 2019 ເຊິ່ງຈັດຂຶ້ນໃນວັນທີ 10 ສິງຫາທີ່ຜ່ານມາ ທີ່ສູນການຄ້າວຽງຈັນເຊັນເຕີ ນະຄອນຫຼວງວຽງຈັນ ໃຫ້ກຽດເປັນປະທານໂດຍ ທ່ານ ນວນທອງ ສຸວັນວິໄຊ ເລຂາໜ່ວຍພັກຫ້ອງການ, ຫົວໜ້າຫ້ອງການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ປະທານໂຄງການປະກວດຕ່າງໆຂອງໄວໜຸ່ມ, ທ່ານ ສົມສະໜຸກ ມີໄຊ ຮອງປະທານສະມາຄົມນັກຂ່າວແຫ່ງປະເທດລາວ, ມີບັນດາແຂກທີ່ຖືກເຊີນ, ຜູ້ສະໜັບສະໜູນ ແລະ ສື່ມວນຊົນເຂົ້າຮ່ວມຢ່າງພ້ອມພຽງ. ສຳລັບຊາຍໜຸ່ມສາວຄົນສຸດທ້າຍທີ່ຜ່ານເຂົ້າຮອບ ແມ່ນຈະໄດ້ເກັບໂຕ ແລະ ປະຕິບັດກິດຈະກຳຕ່າງໆຂອງກອງປະກວດ ເພື່ອເກັບຄະແນນສະສົມເປັນເວລາເກືອບ 2 ເດືອນ ແລະ ຈະຂຶ້ນປະຊັນຄວາມສາມາດເພື່ອຍາດຊິງຕຳແໜ່ງມິສເຕີ ອິນເຕີເນຊັນແນລ ລາວ 2019 ເປັນຕົວແທນຂອງຊາຍໜຸ່ມລາວໄປຮ່ວມປະກວດເທິງເວທີລະດັບສາກົນ, ໂດຍຮອບສຸດທ້າຍຈະໄດ້ຈັດຂຶ້ນໃນວັນທີ 12 ຕຸລາ 2019 ທີ່ຈະມາເຖິງນີ້ ທີ່ໂຮງແຮມຄຣາວພລາຊາ ນະຄອນຫຼວງວຽງຈັນ. ແລະ ນັ້ນກໍແມ່ນພາບບັນຍາກາດທັງໝົດທີ່ເຮົານຳມາຝາກກັນ. ໃຜເປັນຜູ້ມອບ ຮູ້ບໍ່? ແມ່ນໃຜ? ໄກ່ໂອເວີແດ ນ. ແມ່ນແລ້ວ ເຫັນເພິ່ນມີການໂພສຢູ່ແບບຂອບໃຈທີ່ວ່າເພິ່ນໄດ້ເປັນຖືກເຊື້ອເຊີນໃຫ້ໄປໃນງານນີ້. ເຈົ້າ. ແມ່ນ ປີໜ້ານ້ຳຝົນມອບ ດຸກດິກມອບ ເປັນພຽນກັນ. ເປັນພຽນກັນ. ເພິ່ນຊິໃຫ້ເຂົ້າງານເພິ່ນຢູ່ບໍ່ລະ ຖາມກ່ອນ. ໃຫ້ເຂົ້າງານກ່ອນບໍ່? ຖາມກ່ອນວ່າໄປໃນນາມຫຍັງ? ໄປໃນນາມພິທີກອນຂ່າວບັນເທີງແຫ່ງຊາດ. ເພິ່ນເຊີນບໍ່ລະ? ບໍ່ເຊີນ. ບໍ່ເຊີນກໍໄປເອງ. ເຊີນ ເພິ່ນກໍຊິເຊີນຢູ່ເນາະ.